ຊາວລາວກຳຕາມທັນ ຫຼັງວິຈານຕຳຫຼວດໄທແບບມົ້ວຊົວ. ເຊິ່ງເລື່ອງລາວນີ້ຈະເປັນແນວໃດ? ດຽວໄປເບິ່ງ ແລະ ໄປຟັງນຳກັນເດີ. ທຸກທ່ານຍັງຈື່ໄດ້ບໍ່? ກໍລະນີທີ່ມີສາວທະຫານລາວຖ່າຍຄລິບແລ້ວວິຈານວ່າຕຳຫຼວດໄທມີການເຮັດເກີນກວ່າເຫດ, ໂດຍໃນປັດຈຸບັນນີ້ ກຳນຳທັນເພິ່ນເປັນທີ່ຮຽບຮ້ອຍ, ເພາະວ່າທາງດ້ານເພື່ອນຮ່ວມຊາດ ກໍຄືຊາວລາວນຳກັນເອງ ແມ່ນບໍ່ເຂົ້າຂ້າງຊາວລາວຄົນນັ້ນເດີ. ແຖມຍັງມີການວິຈານສາວທະຫານຄົນນັ້ນກັບອີກດ້ວຍ. ໂດຍກ່ອນທີ່ເຮົາຈະໄປເບິ່ງ ແລະ ໄປຟັງຄວາມຄິດເຫັນຂອງພວກເຂົາ, ແອດມິນຂໍທ້າວຄວາມ ຫຼືວ່າທວນຄືນເຫດການແບບຄ່າວໆຈັກໜ້ອຍໜຶ່ງ ເພື່ອມີບາງທ່ານຍັງບໍ່ທັນຮູ້ເລື່ອງ. ກໍຄືວ່າເມື່ອປະມານວັນທີ 13 ເດືອນພະຈິກທີ່ຜ່ານມາ, ມີຊາວລາວທີ່ເຮັດອາຊີບເປັນທະຫານລາວລາຍໜຶ່ງ ໄດ້ທຳການຖ່າຍຄລິບຢູ່ແຄມແມ່ນ້ຳຂອງຝັ່ງປະເທດລາວ, ຖ່າຍໄປຍັງຝັ່ງປະເທດໄທ ແລ້ວໂພສລົງບັນຊີຕິກຕັອກສ່ວນຕົວ, ໂດຍເນື້ອຫາພາຍໃນວິດີໂອດັ່ງກ່າວມີດັ່ງນີ້. ເທິງໜ້ານ້ຳຂອງເບື້ອງປະເທດໄທ ປາກົດມີເຈົ້າໜ້າທີ່ຕຳຫຼວດໄທ ກຳລັງນັ່ງເຮືອຫາງຍາວ ໄລ່ລ່າຊາຍຄົນໜຶ່ງທີ່ກຳລັງພາຍເຮືອໜີຈະຂ້າມມາຝັ່ງລາວ. ລະຫວ່າງໄລ່ລ່ານັ້ນ ເຈົ້າໜ້າທີ່ຕຳຫຼວດໄທ ກໍໄດ້ມີການຍິງປືນໃສ່ນຳກົ້ນ. ຈາກນັ້ນຊາຍຄົນດັ່ງກ່າວມີການໂດດລົງນ້ຳ ແລ້ວຮ້ອງຂຶ້ນວ່າຍອມແພ້ແລ້ວ. ແຕ່ວ່າທາງດ້ານຕຳຫຼວດໄທກໍຍັງຍິງປືນໃສ່ແບບບໍ່ເຊົາ. ທັນໃດນັ້ນເອງ ແມ່ຍິງພາຍໃນຄລິບປະມານສອງຄົນກໍເວົ້າປະມານວ່າ ຕຳຫຼວດໄທເຮັດເກີນກວ່າເຫດ. ຈັ່ງແມ່ນເປັນຕາອີ່ຕົນໂຈນ. ເຊິ່ງນັ້ນແມ່ນເປັນເນື້ອຫາພາຍໃນວິດີໂອດັ່ງກ່າວ. ດຽວເຮົາໄປເບິ່ງກັນກ່ອນ. ອຸ້ຍ ມັນຍອມແລ້ວກໍຍັງຊິຍິງມັນຢູ່ຫວາ? ອີ່ຕົນມັນເດ້ເນາະ ເບິ່ງແມ່. ເອີ ມັນຍອມແລ້ວກໍຢຸດຕິບໍ? ມັນຊິໄປຍິງມັນຢູ່. ສອງຄົນສາມຄົນນີ້. ອັນນີ້ມັນກໍວ່າມັນຍອມແລ້ວ ມັນຍອມແລ້ວຢູ່. ເອີ ກໍຕຳຫຼວດໄທບໍ່ຈັກ. ຄັນເຂົາວ່າເຂົາຍອມກໍຄືຍອມ ຍັງຊິຍິງເຂົາຢູ່. ຢ້ານມັນຕຳຫຼວດໄທບໍ່ຈັກ. ເຊິ່ງສິ່ງທີ່ສາວທະຫານລາວຄົນນັ້ນ ລວມທັງຜູ້ທີ່ຢູ່ໃນຄລິບຄົນອື່ນໆ ບໍ່ຮູ້ກໍຄື ຊາຍຄົນດັ່ງກ່າວເປັນຄົນຮ້າຍຄ້າຢາເສບຕິດ ແຖມມີປືນ ແລະ ລະເບີດນຳອີກ. ພ້ອມທີ່ຈະສວນກັບເຈົ້າໜ້າທີ່ຕຳຫຼວດໄທໄດ້ທຸກເມື່ອ. ການທີ່ຄົນຮ້າຍບອກວ່າຍອມແພ້ແລ້ວ ກໍບໍ່ໄດ້ໝາຍຄວາມວ່າຈະຍອມອີ່ຫຼີ, ມືກໍບໍ່ຍົກຂຶ້ນ. ທີ່ສຳຄັນຄື ຕຳຫຼວດໄທເພິ່ນຍິງຂົ່ມຂູ່ຊື່ໆ ບໍ່ໄດ້ເອົາເຖິງຕາຍ. ໂດຍພາຍຫຼັງວິດີໂອດັ່ງກ່າວຖືກເຜີຍແຜ່ຕໍ່ໂດຍສື່ສຳນັກຂ່າວອອນລາຍຂອງຄົນລາວ, ກໍມີຊາວເນັດລາວຈຳນວນຫຼາຍມາຕໍ່ວ່າສາວທະຫານຄົນນັ້ນ ລວມທັງຄົນອື່ນໆຢູ່ໃນຄລິບທີ່ວ່າມີການວິຈານເຈົ້າໜ້າທີ່ຕຳຫຼວດໄທ ໂດຍທີ່ບໍ່ຮູ້ຕົ້ນສາຍປາຍເຫດ. ດັ່ງທີ່ຄອມເມັນຂອງຊາວເນັດລາວທ່ານນີ້ໄດ້ກ່າວວ່າ, ຄວາມໂງ່ຄືບໍ່ຍິງປາກອີ່ເວົ້າຫັ້ນແນ່, ຄົນຮ້າຍມີອາວຸດ, ມີລະເບີດ, ມີປືນ. ຄອມເມັນຖັດໄປ, ເຂົາຊິຍິງປາກຜູ້ຖ່າຍຫັ້ນ, ມັນມີອາວຸດ, ຄັນມັນຍິງຄືນຊິອີ່ຕົນໃຜກ່ອນ? ຍາຍ, ຕັ້ງສະຕິ ແລ້ວໜີອອກຈາກຫັ້ນ ຄັນບໍ່ຢາກຕາຍ. ຄອມເມັນຖັດໄປກ່າວວ່າ, ບໍ່ຮູ້ເລື່ອງຫຍັງ ກະເວົ້າໄປ ຜູ້ຖ່າຍຄລິບກະ. ຄອມເມັນຕໍ່ໄປກ່າວວ່າ, ອີ່ຕົນກະເອົາມັນມາຢູ່ນຳຕິ ໂຈນໃດຫັ້ນ. ຄອມເມັນຖັດໄປ, ອີ່ປອບ ທັງມຶງຫັ້ນ ມຶງຄືບໍ່ພາຍເຮືອໄປຊ່ວຍໂຈນ ຮ້ອງກາກໆຫຍັງຢູ່ຕາຝັ່ງນີ້. ຄອມເມັນຖັດໄປ, ຍິງຖືກປາກຜູ້ເວົ້າແລນາ. ຄອມເມັນຕໍ່ມາ, ຈູເຈົ້າບໍ່ຮູ້ເລື່ອງນຳເຂົາ ຈະໄປເວົ້າຊະຊາຍເດີ ຜິດເຂົາໃດ ເຂົາເປັນເຈົ້າໜ້າທີ່ ກ່ອນເຂົາຈະເຮັດ ມັນໜັກເກີນແລ້ວຜູ້ກະທຳຜິດນາ. ຄອມເມັນຕໍ່ໄປ, ຍິງໃຫ້ມັນຕາຍເດີຍ ເຈົ້າຢ່າໃຈດີຫຼາຍເອື້ອຍ ຄັນຍອມມັນຕ້ອງຍອມ ແຕ່ລົງເຮືອພຸ້ນ ອັນນີ້ມັນຈົນໜີມາໄກປານນີ້ແລ້ວ. ຄອມເມັນຕໍ່ມາ, ລູກປືນກະບໍ່ເຈີດໃສ່ປາກອີ່ເວົ້າວາກໆນີ້ເນາະ. ຄອມເມັນຕໍ່ໄປ, ຟ້າວຕາຍແຕ່ລາ ຖ້າມັນຍອມມັນຊິໜີຕາຍມາຮອດນີ້ບໍ? ຈົນຄົນຮ້າຍນັ່ງເຮືອຊິອອກໄປລະ ລະກະຢ້ານຕາຍແຕ່ບໍ່ໄລ່ລ່າເຂົາເນາະ. ຖ້າຕຳຫຼວດເພິ່ນຕັ້ງໃຈຍິງໃຫ້ຖືກນາ ຄົນຮ້າຍຕາຍແຕ່ນັດແລກແລ້ວ ງຶດແຮງ ໂລກສວຍແທ້ປ້າເອີຍ. ຄອມເມັນຖັດໄປ, ຍອມແລ້ວແຕ່ບໍ່ມອບຕົວ ແຕ່ຄິດໜີ ລົງຄລິບແບບໄລ່ ໃຫ້ຄົນດ່າໂຕເອງ ຮາຮາຮາ. ຄອມເມັນຖັດໄປກ່າວວ່າ, ຖ້າມັນຍອມມັນບໍ່ປ່ອຍເຮືອໃຫ້ໄຫຼອອກມາດອກ. ຄອມເມັນຕໍ່ມາ, ຄົນຮ້າຍມີລະເບີດພ້ອມປືນ ເຫັນຂ່າວຝັ່ງໄທແລ້ວ. ຄອມເມັນຖັດໄປບອກວ່າ, ຄັນບໍ່ໜີເຂົາບໍ່ຍິງດອກ ຍິງປາກອີ່ເວົ້າຢູ່ຫັ້ນດູ ເຮັດເປັນຮູ້ຫຼາຍ ຄັນຂ້ອຍເປັນຕຳຫຼວດຫັ້ນ ມັນຕາຍແຕ່ດົນ. ຄອມເມັນຕໍ່ມາບອກວ່າ, ເຂົາຍິງຂູ່ຊື່ໆ ເພາະໂຈນກໍມີປືນ ຖ້າເຂົາຕັ້ງໃຈຍິງແທ້ ແຈບແລ້ວ ເຫຼືອແຕ່ຊື່. ຕໍ່ໄປ, ຢ່າໄປພ້ອມທາງໂຈນ ດີແລ້ວເຂົາບໍ່ຍິງມັນຕາຍ ຢ່າຫຼົງຄາລົມໂຈນ. ຄອມເມັນຕໍ່ໄປ, ຍອມແຕ່ປາກ ແຕ່ບໍ່ວາງອາວຸດ ເຂົາຕ້ອງຍິງ ປືນຊິຖືກປາກເຈົ້າຫັ້ນນຳ. ຄອມເມັນຕໍ່ໄປ, ບໍ່ຮູ້ຫຍັງກະມິດໄວ້ ບໍ່ແມ່ນໜ້າທີ່ໂຕເອງ. ຄອມເມັນຕໍ່ມາ, ບໍ່ແມ່ນເຈົ້າໜ້າທີ່ບໍ່ຮູ້ເລື່ອງ ຢ່າເຂົ້າໄປຫຍຸ້ງ. ອັນນັ້ນກໍເປັນຄວາມຄິດເຫັນຂອງຊາວເນັດລາວເນາະ, ກໍຖືວ່າກຳໄດ້ນຳທັນສາວທະຫານລາວຄົນນັ້ນເປັນທີ່ຮຽບຮ້ອຍເນາະ, ມາໃນຮູບແບບຂອງຄຳດ່າຈາກເພື່ອນຮ່ວມຊາດນຳກັນເອງ. ເຊິ່ງນັ້ນກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້? ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງຄລິບວິດີໂອນີ້, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.